ລາຍງານ ຫຼືວ່າຊີ້ແຈງຕໍ່ການປັບປຸງຮ່າງມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງເອົານະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່. ຢູ່ໃນນີ້ ພາຍຫຼັງທີ່ໄດ້ຜ່ານກອງປະຊຸມຄັ້ງວັນທີ 12 ມິຖຸນາ 2025 ແລະ ກອງປະຊຸມວິສາມັນຂອງຄະນະປະຈຳສະພາແຫ່ງຊາດຄັ້ງວັນທີ 24 ມິຖຸນາ 2025 ກອງເລຂາໄດ້ນຳເອົາຄຳເຫັນຂອງສະມາຊິກສະພາແຫ່ງຊາດ, ຄຳເຫັນຂອງປະທານຄະນະປະຈຳສະພາແຫ່ງຊາດ, ບັນດາທ່ານຄະນະປະຈຳສະພາແຫ່ງຊາດ, ຄຳເຫັນຂອງລັດຖະບານ, ລັດຖະມົນຕີ, ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ກະຊວງການເງິນຈຳນວນໜຶ່ງ ທີ່ເຫັນວ່າມີຄວາມເໝາະສົມ ແລະ ສອດຄ່ອງກັບສະພາບຄວາມເປັນຈິງ ມາປັບປຸງເຂົ້າໃນເນື້ອໃນຮ່າງມະຕິສະບັບດັ່ງກ່າວ ມີຄວາມຖືກຕ້ອງສອດຄ່ອງ ແລະ ຮັດກຸມຂຶ້ນກວ່າເກົ່າ, ເຊິ່ງລາຍລະອຽດມີດັ່ງນີ້. ຢູ່ໃນການປັບປຸງນີ້ ເປັນຕົ້ນແມ່ນການຕັດອອກເພີ່ມເຂົ້າເນື້ອໃນ ຢູ່ໃນແຕ່ລະວັກແຕ່ລະແຖວ ຢູ່ໃນແຕ່ລະມາດຕານັ້ນ ຂ້າພະເຈົ້າຈະບໍ່ໄດ້ອ່ານລະອຽດ ເພາະວ່າບົດຊີ້ແຈງ ຫຼືວ່າບົດລາຍງານນັ້ນ ກໍໄດ້ແຈກຢາຍພ້ອມທັງຮ່າງມະຕິໃຫ້ບັນດາທ່ານແລ້ວ. ສະນັ້ນ ຂ້າພະເຈົ້າຈະຂໍລົງລະອຽດຢູ່ບ່ອນວ່າ ພາຍຫຼັງທີ່ພວກເຮົາໄດ້ປັບປຸງແລ້ວ ຈະອ່ານເນື້ອໃນລະອຽດຂອງມາດຕາ ແຕ່ລະມາດຕານັ້ນ. ຕົວຢ່າງ ຊື່ຂອງມະຕິນີ້ໄດ້ຕັດຄຳວ່າ ບົດລາຍງານຂອງລັດຖະບານກ່ຽວກັບນັ້ນອອກ ເພື່ອວ່າໃຫ້ຊື່ມະຕິຫັ້ນມີຄວາມໝາຍເຈາະຈົງໃສ່ວ່າ ນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໄລຍະໃໝ່ເລີຍ. ສຳລັບຂໍ້ 2 ນີ້ ດ້ານໂຄງຮ່າງຂອງມະຕິສະບັບນີ້ປະກອບມີຫ້າມາດຕາ ຊຶ່ງໄດ້ຮັກສາໄວ້ຄືເກົ່າ ແລະ ດ້ານເນື້ອໃນຂອງຮ່າງມະຕິ ດັ່ງທີ່ຂ້າພະເຈົ້າໄດ້ເວົ້າມານັ້ນ ແມ່ນໄດ້ປັບປຸງຢູ່ສາມມາດຕາ ຄືມາດຕາ 1 ແລະ ມາດຕາ 2 ມາດຕາ 3 ຂຶ້ນໃໝ່. ຊຶ່ງພາຍຫຼັງທີ່ໄດ້ປັບປຸງແລ້ວ ລາຍລະອຽດສຳລັບມາດຕາ 1 ນີ້ ແມ່ນຮັບຮອງເອົານະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ຕາມການສະເໜີຂອງລັດຖະບານ ດ້ວຍການຫຼຸດຜ່ອນພາສີອາກອນນຳເຂົ້າວັດສະດຸກໍ່ສ້າງ ແລະ ກົນຈັກ, ຄ່າຊັບພະຍາກອນທຳມະຊາດ ແລະ ອາກອນມູນຄ່າເພີ່ມເປັນ 50 ເປີເຊັນ ຂອງອັດຕາການເກັບຕາມທີ່ໄດ້ກຳນົດໄວ້ໃນກົດໝາຍ ແລະ ນິຕິກຳແຕ່ກົດໝາຍທີ່ກ່ຽວຂ້ອງ. ສ່ວນພາສີອາກອນ ແລະ ພັນທະອື່ນໆ ລວມທັງການນຳເຂົ້ານ້ຳມັນເຊື້ອໄຟ ແມ່ນໃຫ້ປະຕິບັດຕາມກົດໝາຍ, ຊຶ່ງການຈັດຕັ້ງປະຕິບັດນະໂຍບາຍດັ່ງກ່າວ ຈະເຮັດໃຫ້ມູນຄ່າໂຄງການຫຼຸດລົງປະມານ 8.7 ເປີເຊັນ. ໃນເມື່ອກ່ອນແມ່ນ 17 ປາຍ, ແຕ່ວ່າດຽວນີ້ພາຍຫຼັງທີ່ມາເພີ່ມວ່າ ເພິ່ນວ່າຂໍໃຫ້ເປັນ 50 ເປີເຊັນ ແລ້ວມັນຈະຂຶ້ນມາຢູ່ເປັນ 8.7 ເປີເຊັນ, ພ້ອມທັງຈະສ້າງເງື່ອນໄຂ ແລະ ສາມາດດຶງດູດໃຫ້ນັກລົງທຶນພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນໃສ່ການພັດທະນາພື້ນຖານໂຄງລ່າງຂຶ້ນຫຼາຍຂຶ້ນ ເພື່ອແບ່ງເບົາການລົງທຶນຂອງພາກລັດ. ສຳລັບມາດຕາ 2 ພາຍຫຼັງທີ່ໄດ້ປັບປຸງແລ້ວ ເນື້ອໃນລະອຽດຈະມີດັ່ງນີ້: ມອບໃຫ້ລັດຖະບານຊີ້ນຳກະຊວງໂຍທາທິການ ແລະ ຂົນສົ່ງ ຮັບຮອງເອົາບັນດາໂຄງການຟື້ນຟູ ແລະ ສ້ອມແປງທາງຫຼວງແຫ່ງຊາດສາຍຫຼັກ ໃຫ້ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເຜົາ ໂດຍສຸມໃສ່ຂັດຈ້ອນທາງຫຼວງແຫ່ງຊາດ ຊ່ວງຕອນທາງຈຳນວນໜຶ່ງທີ່ເປ່ເພໜັກໜ່ວງ ຢູ່ບັນດາແຂວງ ມີການຂົນສົ່ງຜູ້ໂດຍສານ ແລະ ຂົນສົ່ງສິນຄ້າຫຼາຍ ຕາມຄວາມສາມາດໃນການສະໜອງງົບປະມານຕົວຈິງ ໃຫ້ເປັນໂຄງການທົດລອງທີ່ມີໄລຍະທົດລອງປະມານ 3 ຫາ 5 ປີ. ພ້ອມນັ້ນກໍຊຸກຍູ້ສົ່ງເສີມໃຫ້ທຸກພາກສ່ວນທຸລະກິດເຂົ້າຮ່ວມໃນການຟື້ນຟູ ແລະ ສ້ອມແປງເສັ້ນທາງຕາມເງື່ອນໄຂ ແລະ ເປົ້າໝາຍທີ່ໄດ້ກຳນົດໄວ້. ພາຍຫຼັງຟື້ນຟູເສັ້ນທາງໃຫ້ການສັນຈອນໂລ່ງລ່ຽນແລ້ວ, ຜູ້ຮັບເໝົາໂຄງການດັ່ງກ່າວຕ້ອງຮັບຜິດຊອບສ້ອມແປງປົກກະຕິຢ່າງໜ້ອຍ 7 ປີ ປະຕິບັດຄືກັບໂຄງການຟື້ນຟູທາງເລກທີ 13 ໃຕ້. ພ້ອມກັນນັ້ນ, ຕ້ອງໄດ້ຊຸກຍູ້ໃຫ້ຜູ້ປະກອບການທີ່ນຳໃຊ້ເສັ້ນທາງດຳເນີນທຸລະກິດຂົນສົ່ງຜູ້ໂດຍສານ ແລະ ຂົນສົ່ງສິນຄ້າປະກອບສ່ວນເສຍຄ່າຜ່ານທາງຕາມອັດຕາທີ່ລັດກຳນົດດ້ວຍລະບົບການຈັດເກັບທັນສະໄໝ, ໂດຍລັດເປັນຜູ້ຄຸ້ມຄອງ ແລະ ມີສ່ວນຮ່ວມກັບຜູ້ລົງທຶນໃນການຈັດເກັບ, ເພື່ອເຮັດໃຫ້ພາກລັດເຮົາມີລາຍຮັບ ແລະ ສະສົມທຶນເຂົ້າໃນການກໍ່ສ້າງ ແລະ ສ້ອມແປງເສັ້ນທາງໃຫ້ມີຄຸນນະພາບສູງຂຶ້ນ. ສຳລັບການຟື້ນຟູທາງເລກ 9 ແມ່ນໃຫ້ປະຕິບັດຕາມການຕົກລົງກັນ ໃນກອງປະຊຸມຮ່ວມລະຫວ່າງຄະນະປະຈຳສະພາແຫ່ງຊາດກັບລັດຖະບານ ຄັ້ງວັນທີ 14 ກຸມພາ 2025. ສີ່ ຢູ່ໃນມາດຕາ 3 ມາດຕະການຈັດຕັ້ງປະຕິບັດ ມາດຕານີ້ໄດ້ໂຮມຂໍ້ທີ 3 ແລະ ຂໍ້ທີ 8 ເກົ່າເຂົ້າກັນ ເພີ່ມເຂົ້າໃໝ່ຕື່ມອີກຫ້າຂໍ້ ແລະ ໄດ້ປັບປຸງບາງເນື້ອໃນບາງຂໍ້ຄືນໃໝ່ ລາຍລະອຽດດັ່ງນີ້. ຂໍ້ທີ 1 ຜັນຂະຫຍາຍມະຕິສະບັບນີ້ໃຫ້ເປັນລາຍລະອຽດ ໂດຍຮີບຮ້ອນຄົ້ນຄວ້າອອກນິຕິກຳ ກຳນົດຫຼັກການ ແລະ ແຕ່ລະໜ້າວຽກໃຫ້ມີຄວາມລະອຽດ, ຈະແຈ້ງ, ຊັດເຈນ ແລະ ຮັດກຸມ ເພື່ອເປັນບ່ອນອີງໃຫ້ແກ່ທຸກຂະແໜງການ ໃນການຄຸ້ມຄອງ ແລະ ຕິດຕາມກວດກາການຈັດຕັ້ງປະຕິບັດແຕ່ລະໂຄງການ. ຢູ່ໃນຂໍ້ທີ 2 ເພີ່ມເຂົ້າໃໝ່ ລັດເປັນເຈົ້າການສຳຫຼວດ, ອອກແບບ, ກຳນົດບຸລິມະສິດເສັ້ນທາງສາຍຫຼັກທີ່ເປັນເປົ້າໝາຍໂຄງການທົດລອງ ແລ້ວດຳເນີນການຈັດຊື້ຈັດຈ້າງຕາມກົດໝາຍ. ຂໍ້ທີ 3 ປ່ຽນຈາກຂໍ້ທີ 2 ເກົ່າ ປັບປຸງການອອກແບບໂຄງສ້າງທາງໃຫ້ໄດ້ມາດຕະຖານເທັກນິກ, ແນໃສ່ການນຳໃຊ້ວັດສະດຸກໍ່ສ້າງທີ່ສາມາດຜະລິດ ແລະ ສະໜອງໄດ້ຢູ່ພາຍໃນໃຫ້ຫຼາຍຂຶ້ນ ເປັນຕົ້ນ ຊີມັງ, ເຫຼັກເສັ້ນ ເພື່ອເປັນການສົ່ງເສີມການຜະລິດພາຍໃນ, ທົດແທນການນຳເຂົ້າ ແລະ ຫຼຸດຜ່ອນການນຳເຂົ້າຢ່າງຢາງໝາກຕອຍ ແລະ ວັດສະດຸອື່ນເປັນຈຳນວນຫຼາຍ. ຂໍ້ທີ 4 ເພີ່ມເຂົ້າໃໝ່ ປະຕິບັດໂຄງການແບບມີຈຸດສຸມ, ເຊິ່ງເຮັດໃຫ້ຮູບແບບທົດລອງຈຳນວນໜຶ່ງທີ່ສາມາດຄຸ້ມຄອງ ແລະ ກວດກາໄດ້ ໄປຄຽງຄູ່ກັບການປະເມີນຜົນດ້ານດີດ້ານອ່ອນ, ຖ້າມີຜົນດີຈຶ່ງຈັດຂະຫຍາຍຕື່ມ ແລະ ໃຫ້ບຸລິມະສິດລັດວິສາຫະກິດ ເພື່ອດຳເນີນເປັນຕົວແບບ, ທັງເປັນການສ້າງຄວາມເຂັ້ມແຂງເປັນເຈົ້າພາທາງຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ຂໍ້ທີ 5 ເພີ່ມເຂົ້າໃໝ່ ໃຫ້ຫຼຸດຂັ້ນຕອນການຈັດຕັ້ງປະຕິບັດໂຄງການບູລະນະສ້ອມແປງເສັ້ນທາງຫຼວງເຂົ້າໃນແຜນການລົງທຶນຂອງລັດໃຫ້ກະທັດຮັດ, ໂດຍຕັດຂັ້ນຕອນການສຶກສາຄວາມເປັນໄປໄດ້ເບື້ອງຕົ້ນຂອງໂຄງການກໍ່ສ້າງ ແລະ ການປະເມີນຜົນໂຄງການກ່ອນບັນຈຸເຂົ້າແຜນລົງທຶນ, ເພາະເປັນວຽກຟື້ນຟູ ແລະ ສ້ອມແປງເສັ້ນທາງທີ່ມີຢູ່ແລ້ວ, ບໍ່ແມ່ນວຽກກໍ່ສ້າງໃໝ່. ຂໍ້ທີ 6 ເພີ່ມເຂົ້າໃໝ່ ໃຫ້ພິຈາລະນາເປັນພິເສດກ່ຽວກັບສົກງົບປະມານທີ່ນຳໃຊ້ເຂົ້າໃນໂຄງການກໍ່ສ້າງ ແລະ ສ້ອມແປງ ໃຫ້ສາມາດລົງມືຈັດຕັ້ງປະຕິບັດໂຄງການໄດ້ທັນລະດູການ ເລີ່ມແຕ່ເດືອນຕຸລາເປັນຕົ້ນໄປ. ຂໍ້ທີ 7 ປ່ຽນຈາກຂໍ້ທີ 4 ເກົ່າ ໄດ້ປັບປຸງວິທີຂຽນ ແລະ ເພີ່ມເນື້ອໃນເຂົ້າໃໝ່. ຜູ້ຮັບເໝົາໂຄງການທີ່ໄດ້ຮັບນະໂຍບາຍຕ້ອງສ້າງຕັ້ງເປັນນິຕິບຸກຄົນໃໝ່ ແລະ ມີເລກລະຫັດປະຈຳຕົວຜູ້ເສຍອາກອນ TIN ຫັ້ນ ເພື່ອທົດລອງເຮັດໂຄງການນີ້ສະເພາະ, ເນື່ອງຈາກວ່າຜູ້ຮັບເໝົາໂຄງການ ຫຼື ຜູ້ດຳເນີນກິດຈະການສ່ວນໃຫຍ່ແມ່ນດຳເນີນຫຼາຍກິດຈະການ, ແຕ່ພັດນຳໃຊ້ TIN ດຽວກັນ, ເຊັ່ນ ບໍລິສັດດຳເນີນການກໍ່ສ້າງ ແລະ ເຮັດຮ້ານຂາຍວັດສະດຸກໍ່ສ້າງ, ຊຶ່ງນີ້ເຮັດໃຫ້ມີຊ່ອງວ່າງຈາກການໄດ້ນະໂຍບາຍ ເພື່ອສວຍໃຊ້ກັບກິດຈະການອື່ນ. ການປະຕິບັດມາດຕະການນີ້ ລັດຖະບານຈະສາມາດຕິດຕາມ ແລະ ປະເມີນໄດ້. ຂໍ້ທີ 8 ເພີ່ມເຂົ້າໃໝ່ ຂະແໜງການທີ່ກ່ຽວຂ້ອງຕ້ອງໄດ້ກວດກາແຜນການນຳເຂົ້າວັດສະດຸກໍ່ສ້າງຢ່າງເຂັ້ມງວດ ແລະ ສອດຄ່ອງກັບບັນຊີສິນຄ້າ ແລະ ເຂັ້ມງວດໃນການນຳເຂົ້າຕົວຈິງ, ຈຳນວນມາດຕະຖານກົງກັບກຳນົດໃນແຜນການນຳເຂົ້າ ແລະ ບັນຊີນຳເຂົ້າ. ຂໍ້ທີ 9 ໄດ້ໂຮມຂໍ້ທີ 3 ແລະ ຂໍ້ທີ 8 ເກົ່າມາເປັນເນື້ອໃນຂໍ້ນີ້, ກຳນົດໃນການກົນໄກຄຸ້ມຄອງ, ຕິດຕາມກວດກາມາດຕະການນຳເຂົ້າວັດສະດຸກໍ່ສ້າງກົນຈັກຢ່າງເຄັ່ງຄັດ ເພື່ອບໍ່ໃຫ້ມີການສວຍໃຊ້ໂອກາດເປັນຊ່ອງວ່າງໃນການນຳເຂົ້າວັດສະດຸ ແລະ ກົນຈັກເຂົ້າມານຳໃຊ້ບໍ່ຖືກຕ້ອງຕາມເປົ້າໝາຍ. ພາຍຫຼັງທີ່ໂຄງການກໍ່ສ້າງສ້ອມແປງເສັ້ນທາງຈັດຕັ້ງປະຕິບັດສຳເລັດແລ້ວ, ຕ້ອງມີການສະຫຼຸບກວດກາການນຳເຂົ້າທັງໝົດ ແລະ ປະຕິບັດຕາມຂັ້ນຕອນຂອງກົດໝາຍທີ່ໄດ້ກຳນົດໄວ້, ປະເມີນຜົນການຈັດຕັ້ງປະຕິບັດໂຄງການກໍ່ສ້າງ ແລະ ສ້ອມແປງເສັ້ນທາງທີ່ໄດ້ຮັບນະໂຍບາຍດັ່ງກ່າວ ຕາມໄລຍະເວລາທົດລອງ ແລ້ວລາຍງານຜົນການຈັດຕັ້ງປະຕິບັດຕໍ່ຄະນະປະຈຳສະພາແຫ່ງຊາດ. ຂໍ້ທີ 10 ປ່ຽນຈາກຂໍ້ທີ 6 ເກົ່າ ການນຳເຂົ້າ ແລະ ການຊື້ວັດສະດຸກໍ່ສ້າງ ແລະ ກົນຈັກຢູ່ພາຍໃນຕ່າງໆ ໃຫ້ປະຕິບັດເສຍພາສີອາກອນຕາມກົດໝາຍກ່ອນ, ຫຼັງຈາກນັ້ນຈຶ່ງປະກອບເອກະສານເພື່ອຂໍເງິນຄືນ ບົນພື້ນຖານຕາມທີ່ນະໂຍບາຍທີ່ໄດ້ຮັບນັ້ນ. ສ່ວນຫຼັກການໃນການສົ່ງເງິນຄືນ ໃຫ້ປະຕິບັດຕາມຫຼັກການດຽວກັນກັບອາກອນມູນລະຄ່າເພີ່ມ. ຂໍ້ທີ 11 ປ່ຽນຈາກຂໍ້ທີ 5 ເກົ່າ ກຳນົດມາດຕະການທີ່ເຂັ້ມງວດໃນການຄວບຄຸມຄຸນນະພາບມາດຕະຖານເທັກນິກການກໍ່ສ້າງ ແລະ ສ້ອມແປງເສັ້ນທາງໃຫ້ມີຄຸນນະພາບສູງ ແລະ ສາມາດນຳໃຊ້ໄດ້ຍາວນານ, ມີມາດຕະການທີ່ເຂັ້ມງວດໃນການຄຸ້ມຄອງ ແລະ ກວດກາເສັ້ນທາງໃນ ນການຂົນສົ່ງປະເພດລົດບັນທຸກ, ນ້ຳໜັກລົດບັນທຸກ ແລະ ມີຄວາມພ້ອມຮອບດ້ານໃນການປະຕິບັດມາດຕະການທີ່ເຂັ້ມງວດ ແລະ ເດັດຂາດຕໍ່ຜູ້ບັນທຸກນ້ຳໜັກເກີນ. ຂໍ້ທີ 12 ປ່ຽນຈາກຂໍ້ທີ 7 ເກົ່າ, ບໍ່ມີການປັບປຸງແບ່ງຄວາມຮັບຜິດຊອບໃຫ້ອົງການປົກຄອງທ້ອງຖິ່ນເປັນເຈົ້າການໃນການຄຸ້ມຄອງ, ຕິດຕາມ, ກວດກາ, ພ້ອມທັງມີກົນໄກການປະສານງານຂອງຂະແໜງດຽວກັນ ຫຼື ຂະແໜງການທີ່ກ່ຽວຂ້ອງລະຫວ່າງຂັ້ນສູນກາງ ແລະ ທ້ອງຖິ່ນ ໃຫ້ມີຄວາມກົມກຽວເປັນດວງດຽວກັນ, ຫຼີກລ່ຽງເພື່ອບໍ່ໃຫ້ຖິ້ມຄວາມຮັບຜິດຊອບເຊິ່ງກັນແລະກັນ.